ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາເວົ້າເຖິງເຫດການທີ່ມັນເກີດຂຶ້ນໃນຊ່ວງທີ່ຜ່ານມາເນາະ ທີ່ວ່າມີສາມສ່ຽວໄປທ່ຽວປ່າເກັບຜັກຫວານລ່າສັດປ່າ, ແຕ່ເຫດການບໍ່ຄາດຄິດກໍໄດ້ເກີດຂຶ້ນ ເພາະວ່າໝູ່ອີກຜູ້ໜຶ່ງໄດ້ເຮັດປືນລັ່ນໃສ່ໝູ່ທີ່ໄປນຳກັນຈົນເສຍຊີວິດ, ແຕ່ໝູ່ອີກສອງຄົນເນາະ ກັບປົກປິດຄວາມຈິງ ໂດຍອ້າງວ່າຜູ້ກ່ຽວເຮັດປືນລັ່ນໃສ່ຜູ້ກ່ຽວເອງ. ຈົນໃນລ່າສຸດ ເຈົ້າໜ້າທີ່ຕຳຫຼວດກໍບໍ່ປັກໃຈເຊື່ອ ແລະ ໄດ້ມີການລົງຊັນນະສູດສະຖານທີ່ເກີດເຫດ, ເກັບກຳຂໍ້ມູນຫຼັກຖານຕ່າງໆ, ກໍໄດ້ຮູ້ວ່າສອງສ່ຽວນີ້ປົກປິດຄວາມຈິງ. ເຊິ່ງເຈົ້າໜ້າທີ່ຕຳຫຼວດກໍໄດ້ຄວບຄຸມຕົວ ແລະ ນຳສອງສ່ຽວນີ້ມາທົດສະກຳເຫດການຄືນ. ໂດຍໃນຂອງຂ່າວ ຂ້າພະເຈົ້າໄດ້ມາຈາກເພຈປ້ອງກັນຄວາມສະຫງົບແຂວງບໍລິຄຳໄຊ ເຊິ່ງເປັນເພຈຂອງເຈົ້າໜ້າທີ່. ໃນຕອນເຊົ້າວັນທີ 21 ເມສາ 2026 ທີ່ຜ່ານມານີ້, ເຈົ້າໜ້າທີ່ພະແນກສືບສວນສອບສວນ ຫ້ອງຕຳຫຼວດ ປກສ ແຂວງ ໄດ້ລົງສົມທົບກັບເຈົ້າໜ້າທີ່ພະແນກຕຳຫຼວດກອງບັນຊາການ ປກສ ເມືອງບໍລິຄັນ ລົງທົດສະກຳຄືນຄະດີເຮັດໃຫ້ຜູ້ອື່ນເສຍຊີວິດດ້ວຍຄວາມບໍ່ລະມັດລະວັງ ຢູ່ທີ່ບ້ານໂພນສົງ ເມືອງບໍລິຄັນ ແຂວງບໍລິຄຳໄຊ. ນຳພາໂດຍທ່ານພັນໂທ ບຸນອິນທະລາດ ຮອງຫົວໜ້າຫ້ອງຕຳຫຼວດ ປກສ ແຂວງ, ມີທ່ານພັນໂທ ສີສຸພັນ ລໍວັນໄຊ ຮອງຫົວໜ້າກອງບັນຊາການ ປກສ ເມືອງບໍລິຄັນ, ມີຄະນະພະແນກສືບສວນສອບສວນ ພ້ອມດ້ວຍຄະນະພະນັກງານໜ່ວຍງານຄະດີອາຍາເສດຖະກິດ ປກສ ເມືອງ, ອຳນາດການປົກຄອງບ້ານ, ນາຍບ້ານ, ກຳລັງ ປກສ, ປກສ ບ້ານ, ຕະຫຼອດຮອດນັກສຶກສາທີ່ລົງຝຶກຫັດເຂົ້າຮ່ວມ. ເຫດການເບື້ອງຕົ້ນແມ່ນໃນຄ່ຳວັນທີ 18 ມີນາ 2026 ເວລາ 18 ໂມງ, ທາງເຈົ້າໜ້າທີ່ວິຊາສະເພາະ ປກສ ແຂວງບໍລິຄຳໄຊ ໄດ້ຮັບແຈ້ງທາງໂທລະສັບຈາກອຳນາດການປົກຄອງບ້ານນາລ້ອງ ເມືອງບໍລິຄັນ ແຂວງບໍລິຄຳໄຊວ່າ ໄດ້ມີເຫດການປືນລັ່ນໃສ່ຕົວເອງເສຍຊີວິດ. ພາຍຫຼັງໄດ້ຮັບແຈ້ງຄວາມ, ເຈົ້າໜ້າທີ່ຈຶ່ງໄດ້ແຕ່ງຕັ້ງພະນັກງານວິຊາສະເພາະ ລົງສົມທົບກັບເຈົ້າໜ້າທີ່ວິຊາສະເພາະທີ່ກ່ຽວຂ້ອງ ລົງກວດກາຕົວຈິງ, ເຫັນວ່າມີມູນຄວາມຈິງແທ້. ເຊິ່ງຜູ້ເສຍຊີວິດເປັນເພດຊາຍ ຊື່ທ້າວອ້າຍ ອາຍຸ 26 ປີ, ອາຊີບເຮັດນາ ຢູ່ບ້ານນາລ້ອງ ເມືອງບໍລິຄັນ ແຂວງບໍລິຄຳໄຊ. ຜ່ານການຊັນນະສູດຊາກສົບ, ພົບເຫັນຮ່ອງຮອຍລູກປືນຖືກບໍລິເວນຫົວແຖວງ່ອນດົ້ນຈຳນວນໜຶ່ງຈຸດ. ຫຼັງຈາກນັ້ນ, ເຈົ້າໜ້າທີ່ວິຊາສະເພາະຈຶ່ງໄດ້ສືບສວນເກັບກຳຂໍ້ມູນເບື້ອງຕົ້ນຈຶ່ງຮູ້ວ່າ ເວລາ 8 ໂມງຂອງວັນດຽວກັນ, ທ້າວອ້າຍຜູ້ເສຍຊີວິດ, ທ້າວແທນ ແລະ ທ້າວຄອນ ທັງສາມຄົນ ໄດ້ພາກັນອອກຊອກລ່າສັດປ່າຢູ່ຕີນພູໝື່ນ ເຂດບ້ານໂພນສົງ ເມືອງບໍລິຄັນ ແຂວງບໍລິຄຳໄຊ. ຫຼັງຈາກນັ້ນຈຶ່ງເກີດເຫດການດັ່ງກ່າວຂຶ້ນ. ຜ່ານການສືບສວນສອບສວນເອົາຄຳໃຫ້ການເບື້ອງຕົ້ນຂອງທ້າວແທນ ພັນຍາວົງ ແລະ ທ້າວຄອນ ແພງແກ້ວ, ທັງສອງຄົນຢູ່ບ້ານໂພນສົງ ເມືອງບໍລິຄັນ ແຂວງບໍລິຄຳໄຊ ໄດ້ໃຫ້ການວ່າ ໃນຄ່ຳວັນທີ 18 ມີນາ 2026 ເວລາ 8 ໂມງເຊົ້າ, ພວກຕົນພ້ອມດ້ວຍທ້າວອ້າຍຜູ້ເສຍຊີວິດ ໄດ້ຊັກຊວນກັນໄປຍິງສັດປ່າ ແລະ ເກັບຜັກຫວານຢູ່ຕີນພູໝື່ນ ເຂດບ້ານໂພນສົງ ເມືອງບໍລິຄັນ. ຫຼັງຈາກນັ້ນກໍໄດ້ພາກັນກຽມເອົາຫໍ່ເຂົ້າ ແລະ ອາວຸດລ່າສັດປ່າ ປະເພດປືນແກັບດັດແປງຍິງດ້ວຍລູກດອກ ຍາວປະມານແມັດປາຍ ຈຳນວນໜຶ່ງກະບອກ, ເຊິ່ງເປັນປືນຂອງທ້າວອ້າຍ ແລະ ໝາໄປນຳຈຳນວນສາມໂຕ. ພາຍຫຼັງກຽມເຄື່ອງແລ້ວ ຈຶ່ງໄດ້ພາກັນຂັບຂີ່ລົດຈັກສອງຄັນອອກໄປຈອດໄວ້ຖຽງນາ, ແລ້ວພາກັນຍ່າງຂຶ້ນໄປເຂດຕີນພູໝື່ນ, ແລ້ວໄດ້ພາກັນເລາະເກັບເອົາຜັກຫວານປະມານ 30 ຫາ 40 ນາທີ. ພາຍຫຼັງເກັບຜັກຫວານແລ້ວ ກໍພາກັນຍ່າງເລາະຊອກລ່າສັດປ່າຢູ່ເຂດຕີນພູໝື່ນ. ເວລານັ້ນ ທ້າວອ້າຍເປັນຜູ້ຈັບປືນ, ສ່ວນປືນນັ້ນ ທ້າວອ້າຍໄດ້ໃສ່ລູກໄປແຕ່ບ້ານ. ພໍຮອດຫ້ວຍນ້ຳ ຈຶ່ງໄດ້ພາກັນນັ່ງພັກຜ່ອນກິນເຂົ້າ. ພາຍຫຼັງທີ່ກິນເຂົ້າແລ້ວ, ພວກຕົນທັງສາມຈຶ່ງໄດ້ພາກັນຊອກຍິງສັດປ່າອີກ, ເຊິ່ງເວລານັ້ນ ທ້າວອ້າຍໄດ້ເອົາປືນໃຫ້ທ້າວແທນເປັນຄົນຈັບ. ຈົນຮອດເວລາ 14 ໂມງຂອງວັນດຽວກັນເນາະ, ພວກຕົນທັງສາມຈຶ່ງໄດ້ຊວນກັນກັບຍ່າງລົງມາແຕ່ເທິງພູເພື່ອທີ່ຈະກັບເມືອບ້ານ. ໃນເວລາທີ່ຍ່າງລົງມານັ້ນ, ທ້າວຄອນໄດ້ຍ່າງກ່ອນ, ທ້າວອ້າຍຍ່າງເຄິ່ງກາງ ແລະ ທ້າວແທນແມ່ນຍ່າງນຳຫຼັງໝູ່. ແຕ່ລະຄົນຍ່າງຫ່າງກັນປະມານ 2 ຫາ 3 ແມັດ. ພໍຍ່າງລົງມາໄດ້ໄລຍະໜຶ່ງ ຮອດຈຸດເກີດເຫດເປັນພູຊັນ ແລະ ມີຕົ້ນໄມ້, ມີເຄືອເຂົ້າ. ເຮັດໃຫ້ປືນທີ່ທ້າວແທນຈັບນັ້ນເນາະ ໄປເກາະກັບເຄືອເຂົ້າ, ເຮັດໃຫ້ປືນລັ່ນໃສ່ບໍລິເວນຫົວຂອງທ້າວອ້າຍ ແລ້ວລົ້ມລົງນອນຫງາຍຢູ່ກັບພື້ນ. ເມື່ອເປັນແນວນັ້ນ, ພວກຕົນທັງສອງຈຶ່ງຟ້າວອຸ້ມຊ່ວຍເອົາທ້າວອ້າຍ, ຈຶ່ງເຫັນວ່າບໍລິເວນຫົວຂອງທ້າວອ້າຍມີເລືອດໄຫຼອອກມາຈຳນວນຫຼາຍ, ຈຶ່ງຮ້ອງຜູ້ກ່ຽວໃຫ້ມີສະຕິ. ເວລານັ້ນ ທ້າວແທນໄດ້ເວົ້າກັບທ້າວຄອນວ່າ ບໍ່ໃຫ້ບອກໃຜວ່າທ້າວແທນເຮັດປືນລັ່ນໃສ່ທ້າວອ້າຍ, ແລ້ວໃຫ້ເວົ້າວ່າຜູ້ກ່ຽວເຮັດປືນລັ່ນໃສ່ຜູ້ກ່ຽວເອງ. ຫຼັງຈາກນັ້ນ ທ້າວຄອນຈຶ່ງອຸ້ມເອົາຄົນເຈັບຂຶ້ນຫຼັງ. ທ້າວແທນພາຍ່າງລົງມາຈາກເທິງພູ ແລະ ໄດ້ໂທຫາລຸງບອກວ່າ ທ້າວອ້າຍເຮັດປືນລັ່ນໃສ່ຕົນເອງ, ກຳລັງເອົາລົງມາແຕ່ເທິງພູ ໃຫ້ເອົາລົດຊິງ ແລະ ຄົນມາຊ່ວຍ. ພວກກ່ຽວທັງສອງແມ່ນໄດ້ຜັດປ່ຽນກັນເປ້ຈົນມາຮອດຫ້ວຍນ້ຳຕີນພູ ແລ້ວພາກັນເອົາຂຶ້ນລົດຊິງ. ກັບມາບ້ານໄດ້ມີພີ່ນ້ອງຂອງທ້າວອ້າຍຂັບຂີ່ລົດກະບະວີໂກ້ມາຮັບເອົາຜູ້ກ່ຽວໄປໂຮງໝໍ. ຈົນຮອດເຂດບ້ານບໍ່ ເມືອງບໍລິຄັນ ຈຶ່ງມີລົດໂຮງໝໍເມືອງບໍລິຄັນນຳສົ່ງໄປໂຮງໝໍ ແລ້ວເຮັດໃຫ້ທ້າວອ້າຍເສຍຊີວິດໃນເວລາຕໍ່ມາ. ຜ່ານການສືບສວນສອບສວນ ແລະ ລົງເກັບກຳຂໍ້ມູນຫຼັກຖານຂອງເຈົ້າໜ້າທີ່ວິຊາສະເພາະຢ່າງລະອຽດຄົບຖ້ວນ ແລະ ພາວະວິໄສ ສາມາດຕີລາຄາເຫັນໄດ້ວ່າ ທ້າວແທນ ພັນຍາວົງ ການກະທຳຜິດຂອງຜູ້ກ່ຽວ ເປັນການກະທຳຜິດໂດຍບໍ່ເຈດຕະນາ, ໄດ້ເຮັດໃຫ້ຄົນອື່ນເສຍຊີວິດໂດຍຄວາມບໍ່ລະມັດລະວັງ, ເຊິ່ງມັນສະແດງອອກຍ້ອນຄວາມປະໝາດຂອງຜູ້ກ່ຽວ ເຮັດໃຫ້ປືນໄປເກາະເຄືອເຂົາ ລັ່ນໃສ່ຜູ້ອື່ນຈົນເສຍຊີວິດ. ການກະທຳດັ່ງກ່າວໄດ້ແຕະຕ້ອງເຖິງຊີວິດຂອງຜູ້ອື່ນ, ເຮັດໃຫ້ສັງຄົມບໍ່ມີຄວາມສະຫງົບ ແລະ ບໍ່ເປັນລະບຽບຮຽບຮ້ອຍ, ເປັນການກະທຳຜິດຂອງຜູ້ທີ່ມີອາຍຸກະສຽນທາງອາຍາຄົບຖ້ວນ. ຕາມປະມວນກົດໝາຍອາຍາແຫ່ງ ສປປ ລາວ ສະບັບປີ 2017 ມາດຕາ 208 ທ້າວຄອນ ແພງແກ້ວ ແມ່ນມີເຈດຕະນາປິດບັງການກະທຳຜິດທີ່ແທ້ຈິງ, ເຊິ່ງມັນສະແດງອອກຜູ້ກ່ຽວໄດ້ຮູ້ວ່າ ທ້າວແທນໄດ້ເຮັດປືນລັ່ນໃສ່ທ້າວອ້າຍຈົນໄດ້ຮັບບາດເຈັບສາຫັດ ແລະ ເສຍຊີວິດ. ແຕ່ຜູ້ກ່ຽວກໍຍັງບໍ່ແຈ້ງ ຫຼື ລາຍງານໃຫ້ເຈົ້າໜ້າທີ່ກ່ຽວຂ້ອງຮັບຮູ້ ແລ້ວປິດບັງ ແລະ ຢືນຢັນວ່າ ທ້າວອ້າຍເຮັດປືນລັ່ນໃສ່ຕົນເອງ. ການກະທຳດັ່ງກ່າວ ເຊິ່ງຜິດຕໍ່ປະມວນກົດໝາຍອາຍາແຫ່ງ ສປປ ລາວ ສະບັບປີ 2017 ມາດຕາ 380. ເຊິ່ງປັດຈຸບັນເຈົ້າໜ້າທີ່ວິຊາສະເພາະກຳລັງສະຫຼຸບຂໍ້ມູນ, ພະຍານ, ຫຼັກຖານ ແລະ ສົ່ງສຳນວນສຳເນົາໃຫ້ພາກສ່ວນທີ່ກ່ຽວຂ້ອງ ເພື່ອດຳເນີນຕາມຂະບວນການຍຸຕິທຳ ແລະ ຂັ້ນຕອນຂອງກົດໝາຍທີ່ກຳນົດໄວ້. ແລະ ທີ່ຜ່ານໄປກໍຈະເປັນລາຍລະອຽດຂອງເຫດການທີ່ມັນເກີດຂຶ້ນ ກໍຖືວ່າຈະແຈ້ງດີ. ແຕ່ຂ້າພະເຈົ້າກໍຍັງສົງໄສຢູ່ວ່າເປັນຫຍັງສອງສ່ຽວທີ່ໄປນຳກັນນີ້ນະ ຄືວ່າປິດບັງຄວາມຈິງເນາະ, ຄືວ່າປິດບັງຄວາມຈິງທີ່ມັນເກີດຂຶ້ນ ແທນທີ່ຈະສາລະພາບກັບຄອບຄົວຂອງຜູ້ເສຍຊີວິດ ໃຫ້ເຂົາຮູ້ຕົ້ນປາຍສາເຫດທີ່ແທ້ຈິງ, ເພາະວ່າເຮົາກໍບໍ່ໄດ້ມີເຈດຕະນາທີ່ຈະເຮັດແບບນັ້ນຢູ່ແລ້ວເດ້ເນາະ. ມັນເກີດດ້ວຍຄວາມປະໝາດຂອງເຮົາ ວ່າຈັ່ງຊີ້ຊະ. ໃຜກໍບໍ່ຄິດວ່າມັນຈະເກີດຂຶ້ນແບບນັ້ນຫັ້ນນະ. ແຕ່ທາງທີ່ດີແລ້ວ ຖ້າວ່າເຮົາເຮັດຜິດໄປ ກໍຄວນທີ່ຈະສາລະພາບ ແລ້ວກໍຍອມຮັບຄວາມຜິດໄປ ໜ້າຈະດີກວ່າທີ່ມາປິດບັງແນວນີ້. ສຸດທ້າຍມັນກໍບໍ່ລອດທ່ານຜູ້ຊົມ, ເພາະວ່າເຈົ້າໜ້າທີ່ຕຳຫຼວດເຂົາເຈົ້າກໍບໍ່ປັກໃຈເຊື່ອງ່າຍປານໃດ. ບໍ່ແມ່ນວ່າເຮົາເວົ້າຈັ່ງຊັ້ນ ມັນກໍຈະເປັນຈັ່ງຊັ້ນເລີຍ, ບໍ່ແມ່ນເນາະ. ເຈົ້າໜ້າທີ່ຕຳຫຼວດກໍມີການສືບສວນສອບສວນຫາຫຼັກຖານທີ່ແທ້ຈິງວ່າ ທີ່ເຮົາເວົ້າມານີ້ມັນແມ່ນຄວາມຈິງຫຼືບໍ່. ເພາະວ່າຊີວິດຂອງຄົນຄົນໜຶ່ງນີ້ ເຮົາກໍຕ້ອງເຮັດໃຫ້ກະຈ່າງແຈ້ງເນາະ, ເຮັດໃຫ້ສັງຄົມໄດ້ຮັບຮູ້. ແລະ ສຸດທ້າຍນີ້ ຂ້າພະເຈົ້າກໍຂໍສະແດງຄວາມເສຍໃຈຢ່າງສຸດຊຶ້ງມາຍັງຄອບຄົວຂອງຜູ້ເສຍຊີວິດໃນຄັ້ງນີ້ດ້ວຍ. ຊຶ່ງເຫດການໃນລັກສະນະແບບນີ້ກໍມັກຈະເກີດຂຶ້ນຢູ່ໃນລາວຕະຫຼອດ, ໂດຍສະເພາະກໍແມ່ນໃນເຂດຊົນນະບົດທີ່ວ່າຍັງໃຊ້ຊີວິດໃນການລ່າສັດປ່າ, ໄປຍິງນົກຍິງໜູຕ່າງໆນີ້ເນາະ, ມັກຈະເກີດຂຶ້ນ. ຈັ່ງໃດກໍຕາມ ຢາກໃຫ້ລະມັດລະວັງ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ທ່ານຜູ້ຊົມເດ ມີຄວາມຄິດເຫັນແນວໃດກັບຂ່າວນີ້? ຢາກຕຳໜິຕິຕຽນ, ຢາກປະກອບສ່ວນຂໍ້ມູນ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ, ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມເນາະ ສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.